ບັນດາຄລີນິກໂຮງໝໍຕ່າງໆເນາະ ໂດຍສະເພາະແມ່ນໃນການຜ່າຕັດ ບໍ່ວ່າຈະເປັນຜ່າຕັດນ້ອຍ ຜ່າຕັດເຂດນອກຈັ່ງຊີ້ນີ້ ເຄື່ອງມືອຸປະກອນຂອງເຮົາມັນຕ້ອງໄດ້ຂ້າເຊື້ອເນາະ. ຍ້ອນຈັ່ງຊັ້ນ ສິ່ງທີ່ຈຳເປັນເລີຍທີ່ຂາດບໍ່ໄດ້ສຳລັບຄລີນິກໂຮງໝໍກໍຄືຈັ່ງຊີ້ ໂຕທີ່ວ່າເປັນໝໍ້ອົບເຂັມແບບນີ້ເນາະ. ອັນນີ້ເປັນໝໍ້ອົບເຂັມຂະໜາດນ້ອຍສຸດໃຊ້ສຳລັບຄລີນິກເດີ. ອັນນີ້ເປັນ 8 ລິດເນາະ. ແທ້ຈິງແມ່ນໝໍ້ອົບເຂັມແມ່ນເຮົາຈະມີຫຼາຍຂະໜາດເນາະ ມີຕັ້ງແຕ່ 8 ລິດ 10 ລິດ 16 ລິດ 24 ລິດ ຈັ່ງຊີ້ນີ້ ຂຶ້ນກັບຂະໜາດຂອງມັນເນາະ ຂະໜາດຄວາມນ້ອຍໃຫຍ່ ເຮົາອົບເຄື່ອງມືອຸປະກອນເຮົາຫຼາຍປານໃດ ຂະໜາດເທົ່າໃດເນາະ ສາມາດທີ່ຈະປຶກສາພວກເຮົາໄດ້. ໂຕນີ້ເປັນ 8 ລິດນ້ອຍສຸດເນາະ ທີ່ພວກເຮົາເຫັນນີ້ຄືນ້ອຍສຸດລະໂຕນີ້ເດີ. ແຕ່ວ່ານ້ຳໜັກນີ້ກໍບໍ່ທຳມະດາເນາະ ນ້ຳໜັກນີ້ຢູ່ປະມານ 7 ໂລປາຍ ເກືອບ 8 ກິໂລເນາະ ນ້ຳໜັກນີ້ ເພາະວ່າມັນເປັນໝໍ້ໜາ. ດຽວເຮົາມາເບິ່ງເລີຍ ໝໍ້ຈະເປັນແບບນີ້ເນາະ ໝໍ້ຈະເປັນໂຕໝໍ້ທາງດ້ານລຸ່ມ ແລ້ວກໍມີຝາອັດທາງເທິງ ແລ້ວມີເຄື່ອງວັດອຸນຫະພູມຢູ່ທາງດ້ານເທິງແບບນີ້ເນາະ ຈະເປັນອຸນຫະພູມອົງສາເຊເດີ ຢູ່ໃນນີ້ນີ້ ອຸນຫະພູມ. ສ່ວນທີ່ເປັນຝາໝໍ້ ແລ້ວກໍສ່ວນທີ່ເປັນໝໍ້ ດຽວເຮົາເປີດເບິ່ງທາງດ້ານໃນເນາະ ມັນຈະມີໂຕລັອກຢູ່ນີ້ເດີ. ອັນນີ້ແມ່ນເວລາອົບເຂັມເນາະ ເອົາເຄື່ອງມືເຂົ້າໄປ ແລ້ວມັນຈະມີບ່ອນຫັນລັອກຢູ່ນີ້ເດ້. ເວລາເປີດຄືກັນ ເອົາບ່ອນຫັນລັອກລົງມາ ເອົາໂຕຫັນລັອກລົງມາຊີ້ເນາະ ເວລາເຮົາເປີດຝາ ເວລາສຽບໄຟແລ້ວຄວາມຮ້ອນສູງເນາະ ລະວັງ. ດຽວເຮົາເປີດຝາ ໜັກເດີ ຝາໜັກນະ. ຢູ່ນີ້ກໍຈະມີສະຕິກເກີເນາະ ສະຕິກເກີບອກເຕືອນຫ້າມຈັບເວລາເຮົາສຽບໄຟ ສຽບໄຟຄວາມຮ້ອນສູງ ບອກວ່າຄວາມຮ້ອນສູງເນາະ. ອັນນີ້ຝາໜັກເນາະ ໜາ ເຫັນບໍ່ ເບິ່ງໜາເລີຍ ຄວາມໜາເນາະ ໜັກ ບໍ່ຮູ້ວ່າເທົ່າໃດກິໂລນີ້ ສະເພາະແຕ່ຝາ. ແລ້ວກໍມີທໍ່ລົງມານີ້ ທໍ່ລະບາຍ. ທາງດ້ານໃນເນາະ ດ້ານໃນ ອັນນີ້ເປັນສາຍຊາດເດີ ອັນນີ້ນີ້ສາຍສຽບໄຟຫັ້ນນະ. ສາຍສຽບໄຟນີ້ກໍເປັນລຸ້ນໃຫຍ່ເນາະ ເປັນລຸ້ນໃຫຍ່ສອງຮູ ສອງຮູ ແລ້ວປັກສຽບ ປັກສຽບຕ້ອງໃຊ້ປັກສຽບສາມຮູເດີ ເພາະວ່າຫົວສຽບມັນເປັນຫົວສຽບສາມຮູແບບນີ້ເດີ. ນີ້ ຫົວສຽບສາມຮູແບບນີ້ ຈະຢູ່ດ້ານໃນມາ. ທາງດ້ານໃນເນາະ ມັນກໍຈະມີໄສ້ ຄ້າຍຄືໝໍ້ຫຸງເຂົ້າເນາະ ມັນຈະມີໄສ້ ແລ້ວກໍມີເຄື່ອງມືຢູ່ທາງດ້ານໃນອີກອັນໜຶ່ງ. ແລ້ວເຮົາມາເບິ່ງດ້ານໃນ ດ້ານໃນເຮົາຈະເຫັນຄົດສະແຕນເລສຢູ່ນີ້ເນາະ ເຮົາຈະເຫັນເຂົ້າມາເດ້ ເຊື່ອມຕໍ່ເຂົ້າກັບໂຕທີ່ວ່າເປັນອັນປັກສຽບນະ ໂຕທີ່ເປັນບ່ອນສຽບໄຟບ່ອນນີ້ນະ ເດ້. ເວລາເຮົາໃຊ້ຕົວຈິງກໍຕ້ອງເອົາໃສ່ເຂົ້າໄປໃນ ໃສ່ຕົວຈິງ ເຮົາກໍອັດຝາ. ສຳລັບຄລີນິກໂຮງໝໍເພິ່ນຊຳນານແລ້ວເນາະ ເພິ່ນໃຊ້ຕົວຈິງເຄື່ອງປະເພດນີ້. ເມື່ອເຮົາອັດຝາແລ້ວເນາະ ເຮົາກໍຕ້ອງເອົາຕົວລັອກມັນຂຶ້ນມາ ເອົາຕົວລັອກມັນຂຶ້ນມາ. ຕ້ອງລັອກຝາໃຫ້ແໜ້ນເນາະ ຕ້ອງລັອກຝາໃຫ້ແໜ້ນ. ນີ້ ຕົວລັອກມັນຂຶ້ນມາທົ່ວທຸກບ່ອນ. ນີ້ແມ່ນບ່ອນສຽບໄຟ ບ່ອນປັກສຽບ ປັກສຽບນີ້ກະນີ້ແຫຼະ ຄືເຮົາເຫັນນີ້ ໃສ່ເຂົ້າໄປ ເຮົາກໍສຽບເຂົ້າໄປຈັ່ງຊີ້ນະ ສຽບເຂົ້າໄປ ເດ້ ສຽບເຂົ້າແໜ້ນໆຕື່ມເນາະ ໃຫ້ຈຳ ໃຫ້ຈຳຈຶກພີ້ ຫຼັງຈາກນັ້ນເຮົາກໍສາມາດໃຊ້ໄດ້. ເວລາໃຊ້ກໍເບິ່ງເນາະ ອຸນຫະພູມມັນຈະມີຢູ່ນີ້ ມີບ່ອນນັບອຸນຫະພູມຢູ່ໝ່ອງນີ້ນະ ສາມາດເບິ່ງໄດ້. ນະ ອັນນີ້ຂະໜາດ 8 ລິດ ຂະໜາດນ້ອຍສຸດ ໜັກເນາະ 7 ໂລປາຍ ເກືອບ 8 ກິໂລ ສອງໜ່ວຍ ເຮົາມີສອງໜ່ວຍມາໃຫ້ເບິ່ງມື້ນີ້. ໝໍ້ອົບເຂັມ ສຳລັບໂຮງໝໍໃຫຍ່ນະ ຫຼືວ່າຄລີນິກທີ່ມີຂະໜາດໃຫຍ່ ເຄື່ອງມືອຸປະກອນເຮົາຫຼາຍເນາະ ຈະໃຊ້ໂຕທີ່ວ່າຂະໜາດໃຫຍ່ຂຶ້ນກວ່ານີ້ ເປັນ 10 ລິດ 12 ລິດ 16 ລິດ ຈັ່ງຊີ້ນີ້ ໝາຍຄວາມວ່າໝໍ້ມັນກໍຈະໃຫຍ່ຂຶ້ນ ສູງຂຶ້ນເນາະ ຫຼືວ່າຖ້າເປັນໂຮງໝໍໃຫຍ່ແທ້ໆ ໃຊ້ລະບົບໂອໂຕ້ທີ່ແບບວ່າໃຫຍ່ໆເລີຍ ປະມານສ່ຳນີ້ເນາະ ປະມານສ່ຳອັນລໍ້ສັກຢານີ້ເລີຍ ໃຫຍ່ໆແບບນີ້ຫັ້ນ ອັນນັ້ນເປັນລະບົບແບບໂອໂຕ້ໃນໂຕເນາະ. ອັນນີ້ເປັນໝໍ້ອົບເຂັມຂະໜາດນ້ອຍສຳລັບຄລີນິກ.